ທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນ ສຸດທ້າຍເລີກປາໂລຍຈຶ່ງກົນ ຢູ່ແບບຕຳຫຼວດນຳຊິກັບອາລິວ ນຳຊິກີນີ້ອາລິວຈະອອກປາໂລຍຈຶ່ງກົນຢູ່ ລະດະແຖວແຄມຂອງ ເຊິ່ງຢຽງນຳເມີກໍຢາງນຳຢູ່ ແຕ່ຕອນນີ້ຄະດີອາລິວນີ້ຍ່າງຢູ່ ຫຼືວ່າດາຣາຍອນນີ້ກໍຖືວ່າເຮັດອົມອອນມາກ ແລ້ວຖືວ່າ ໂອ້ຍ ແຕ່ກໍຖືວ່າກິນນະ ແຕ່ມຽງມື້ນີ້ແຕ່ ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ອັນນີ້ມີແຕ່ເຈົ້າແຍງວັນປິດກັນເລື່ອງ ປິດສັງມາ ໄປກິນນອນນາຍກໍຈະອາບເພິ່ນແຕ່ຍັງບໍ່ເລີຍດຽວ ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ວັດທະນະທຳປະເພນີຄວນຮັກສາໄວ້ ເພື່ອຄົນລຸ້ນຕໍ່ໄປໄດ້ເຫັນໄດ້ຊື່ນຊົມ Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let's all live a beautiful life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ ພວກເຮົາຕ້ອງຮ່ວມກັນ. ການເດີນແບບຂອງບັນດານັກຮ້ອງນາງແບບ ທີ່ສະແດງໃຫ້ເຫັນເຖິງບັນດາຂັ້ນຕອນພື້ນຖານຂອງການປູກມ່ອນລ້ຽງມ່ອນ ຈົນກ້າວໄປສູ່ການສ້າງຜະລິດຕະພັນທີ່ພວກເຮົາໄດ້ຊົມໃຊ້ໃນທຸກມື້ນີ້. ມື້ນີ້ໂຊກດີໄດ້ເຫັນການສະແດງ ການສະແດງໄປເລີຍ. ແລະກີ້ກໍຈະເມືອການສະແດງເດ້ ອັນພິທີເປີດງານສົ່ງເສີມການປູກໝອນ ລ້ຽງໝອນ ບໍລິສັດສອງມືຍ່າງຈຳກັດບໍ ອັນຢູ່ໄກມັນບໍ່ຄ່ອຍເຫັນປານໃດຫັ້ນນະ. ຮູ້ສຶກວ່າມື້ນີ້ໂຊກດີຫຼາຍທີ່ວ່າມາຖ່າຍແລ້ວໄດ້ເຫັນອັນນີ້. ແລ້ວກໍເຮົາເຂົ້າໄປເບິ່ງອັນບ່ອນເຂົາວ່າຈັດສະແດງສິນຄ້າໄປ. ຈະເກີດຂຶ້ນບໍ່ໄດ້ຖ້າຫາກການສະໜັບສະໜູນຈາກກະຊວງອຸດສາຫະກຳ ແລະ ການຄ້າ, ກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງ ດ້ ກະເປົາໄໝມອນ ກະເປົາອັນເບິ່ງເດ້ ອັນ ໂອ້ໂຫ ງາມໆ. Hello. ໂອ້ໂຫ ໂອ້ໂຫ ເກີບ ຖືວ່າບໍ່ເຄີຍອຸ່ນແມ່ບ້ານ ຖືວ່າເກີບແນວນີ້ ລາຄາ 60 ພັນ. ຖືວ່າເບຍດົກສະເໝີ. ແລະກີ້ກໍເມືອອັນ ກີ້ທີ່ວ່າໄດ້ຕຳຫູກ ບຸນຕຳ ອາລິວກໍຫາກໍບຸນ ຢາກບຸນຄັ້ງທຳອິດເລີຍໃນຊີວິດອາລິວ ຖືວ່າ ເມືອງທີ່ວ່າຄຸ້ມຄ່າສະເໝີດາມືສະກີ. ມາຖ່າຍເອົາຕົວມອນເດ້. ໃສ່ຕົວມອນ ໃບມອນ ຖ່າຍເອົາ. ອັນນີ້ກໍຄື ໃບມອນ ຕົ້ນມອນເດີ ຕົ້ນມັນ ເປັນຕົ້ນມອນ ແກ່ນມອນ ແກ່ນມອນຕົວນີ້ ເຄື່ອງສຳລັບໃຫ້ມອນ ມອນໄຂ່ ມອນກະດົງ ກະດົງມອນ ນີ້ໆໆ ກະດົງ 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 ຈະເກີ ຈະເກີຫຍັງນີ້ ນີ້ໂຕມອນ ເອີຍ ຢ່າຢູ່ໄດ້ນີ້ ມອນນ້ອຍ ຕົວນີ້ນ້ອຍເນາະ ຕົວນີ້ ຕົວນີ້ແມ່ນອັນມອນນ້ອຍ ກີ້ກໍເມືອມອນນ້ອຍເພິ່ນຢູ່ ມອນໃຫຍ່ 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 ສານເປັນ ໂອ້ ມັນສານ ກຳລັງສານ ມັນກຳລັງ ມັນກຳລັງສານເປັນອັນຈໍມອນ ໂອ້ ຖືວ່າແປກປະຫຼາດ ດວມໄຂ່ອູ ນີ້ໆໆ ແຜ່ນໄໝສຳລັບເຮັດຜ້າຫົ່ມໄໝ ຝັກລອກລາວ ຝັກລອກມອນລາວເລີຍ. ເຄື່ອງແພັກເສັ້ນໄໝ ກີ້ ຝັກ ມອນຈີນ ມອນຈີນກັບມອນລາວ ຄວາມແຕກຕ່າງລະຫວ່າງມອນຈີນກັບມອນລາວ ມອນລາວຈະເປັນສີແບບນີ້ ສີເຫຼືອງ ມອນຈີນຈະເປັນສີຂາວເດີ ສ່ວນໄໝ ໄໝມອນ ອັນນີ້ໄໝມອນນ້ອຍ ເປືອກໝາກພ້າວແກ່ຍ້ອມໄດ້ສີງາຊ້າງ ສີງາຊ້າງ ໂອ້ໂຫ ສຸດຍອດ Oh my god ຖືວ່າເມືອແນວ ຖືວ່າຄຸ້ມຄ່າສະເໝີ. ອັນນັ້ນຊາ ຊາຂີ້ມອນ ໂອ້ຍ ການລົງກີ້ ການລົງກີ້ ອັນໃດ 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 ຊາຂີ້ມອນ ແນະນຳດູ ອັນໃດ ອັນນີ້ມັນຊາຂີ້ມອນ ຊາຂີ້ມອນແມ່ນຊາແມ່ນຫຍັງ? ຂີ້ຫົວຕົວມອນ ເອົາຂີ້ມອນມາຕົ້ມກິນ ໂອ້ ກິນໄດ້ເກາະ ເຂົາມາລ້າງ ເຂົາມາເຮັດໃຫ້ສະອາດ ເນາະ ໄດ້ເປັນຢາ ມັນເປັນຢາ ຫຼຸດຄວາມນ້ຳໜັກໄດ້ ສາມາດກິນໄດ້ ຊາໃບມັນ ເດ ອັນນັ້ນແມ່ນໃບ ໃບຫຍັງອັນນັ້ນ? ໃບມອນເນາະ ເອົາໃບມອນມາເຮັດຊາເນາະ ເຈົ້າ ອັນນີ້ແມ່ນເອົາ ແມ່ນເອົາອັນຂີ້ມອນມາເຮັດ ໂອ້ ດຽວເຮົາລອງ ເຮົາລອງອັນ ເອົາມາດົມໄດ້ບໍ່? ໄດ້ ໄດ້ ໄດ້ຕິ ແຕ່ສີຫອມໆ ແມ່ນບໍ່? ບໍ່ໄດ້ກິນກໍ ລອງຈັບມາດົມດູ ເຂົາຍັງບໍ່ອົບ ເຂົາຍັງບໍ່ອົບເທື່ອເນາະ ດຽວອັນ ດຽວ ເຂົາກະຂາຍເອົານີ້ເດ້ ຊາຂີ້ມອນ ຊາຂີ້ມອນ ກີ້ມືອຽກ ຊາອຽກມອນ ກີ້ມືຊາໃບມອນ ແລ້ວກໍມາເປັນຜະລິດຕະພັນ ຈົນກາຍມາເປັນຜະລິດຕະພັນຊາສອງມືນາງ ຂອງບໍລິສັດສອງມືນາງ ຖືວ່າເມືອແນວທີ່ວ່າຄັກສະເໝີ. ແລະກີ້ກໍເໝີເບຍມ່ອນ ທີ່ວ່າມຶງປະຊຶມ ເບຍມ່ອນແມ່ນບໍ່? ເບຍ ນີ້ອັນໃບໃຫຍ່ມັນ ໂຕນີ້ແມ່ນໃບໃຫຍ່ທີ່ວ່າປູກແບບມັນໄດ້ໃບ ສາມາດເກັບໄປລ້ຽງມ່ອນໄດ້ໂຕນີ້. ເນາະ. ສາມາດເກັບໄປລ້ຽງ. ໂຕນີ້ເດແມ່ນຫຍັງ? ໂອ້ ບໍ່ແມ່ນອັນນີ້ ບໍ່ແມ່ນເນາະ. ຕົ້ນໝາກໄມ້ຊື່ໆ ຕົ້ນອັນປະດັບປະດາຊື່ໆເນາະ. ໂຕນີ້ແມ່ນຫຍັງ? ໂຕນີ້ແມ່ນຫຍັງ? ອັນຊາວ ອັນຊາວໄມ້ ອັນຊາວ ຊາວໄມ້. ໂອ້ ໂຕນີ້ອັນຊາວ. ໂອ້ຍ ຊື່ວ່າອັນດຽວ ເຄີຍກຸນຍາບາດ ຫາກໍກຸນອັງຄັກອັງດອມສະເໝີ. ດຽວ ເອີຍ ຕົວນັ້ນ. ສ່ວນອັນນີ້ເດແມ່ນຫຍັງ? ຂົ້ວຊາ. ຊາເນາະ. ໂອ້ ຂົ້ວຊາ. ໃສ່ເປັນໄອນ້ຳ ມາໃສ່ເປັນ ອຸ້ຍ ອັນນັ້ນເຮົາຍັງບໍ່ໄດ້ຖ່າຍ ແບບເປັນແຕງໂມ. ລາຍເປັນການຫົວໃຈ. ເຂົາເຈົ້າເຮັດເອງບໍ່ນີ້? ໂຕນີ້ແມ່ນມ່ອນ ມ່ອນອັນໃດ? ມ່ອນຈີນ. ມ່ອນຈີນ. ໂຕນີ້ມ່ອນຈີນເນາະ. ໂຕນີ້ແມ່ນມ່ອນ ມ່ອນຈີນປະສົມມ່ອນ ມ່ອນຈີນປະສົມມ່ອນລາວ. ມ່ອນພື້ນເມືອງລາວ. ມ່ອນພື້ນເມືອງລາວ. ມ່ອນພື້ນເມືອງລາວຈະເປັນສີເຫຼືອງເນາະ. ມ່ອນຈີນຈະເປັນສີຂາວ. ເດ ເຂົາເຮັດເປັນສັນຍະລັກກໍ ມັນມີຄວາມໝາຍກໍ ເບິ່ງແມ່ນ ກາງຫົວໃຈເປັນແບບມືຫັ້ນຈັບກາງຫົວໃຈເນາະ. ສອງມືນາງ ສອງມືນາງ ແມ່ນແລ້ວ. ສ່ວນໂຕນີ້ຈະເປັນມ່ອນພື້ນເມືອງລາວ ພື້ນເມືອງລາວ. ໂອ້ຍ ດຽວ ໂຕນີ້ເປັນວິທີການຕຳເນາະ. ສ່ວນໂຕນີ້ເດ ຖັງເສົາມ່ອນ ຖັງເສົາມ່ອນແມ່ນຫຍັງເກາະ? ອັນເຂົາໄປເກັບ ວ່າແນວໃດ? ຖັງເສົາຄືອັນ ຄືຢູ່ຈີນນະ. ອັນຖັງເສົາໂຕອັນກິນແລ້ວປົວມະເຮັງອັນນີ້ນັ້ນຕິ. ໂອ້ ກາຍດະມ່ອນມັງຕຳບໍ່ ຖືວ່າ ຂໍຖ່າຍອັນລວດລາຍກີ້ອັນກະເບືອນໂລດ ເພາະວ່າ ວັດທະນະທຳປະເພນີ ຄວນຮັກສາ.